ຊິມໄປຍິ້ມໄປ. ໃນມື້ນີ້ໃນເມນູອາຫານຂອງເຮົາຊິມີໃບຂອງໝາກມັນ. ມັນຈະຄ້າຍໆກັບໃບມອນທີ່ວ່າຫຼາຍໆຄົນຮູ້ຈັກກິນ, ແຕ່ວ່າໃບມັນ ຫຼືວ່າໃບດາວອິນຄານີ້ ຍັງບໍ່ເຄີຍເຫັນຜູ້ໃດເອົາມາໃຊ້ເຮັດອາຫານ ລະເຊຟຊິຂໍສະເໜີໂຕນີ້ເປັນລາຍການພິເສດໃນມື້ນີ້ ເປັນຜັກສຸຂະພາບ, ລົດຄໍເລສເຕີຣອນ, ລົດຄວາມດັນ ລະໃບແກ່ສາມາດເອົາໄປຊົງເຮັດຊາກໍໄດ້. ໃບຫູເສືອນີ້ມີສັບພະຄຸນທາງຢາຫຼາຍຢ່າງ, ລົດອາການໄຂ້, ແກ້ຄວາມຮ້ອນເນາະ, ແລ້ວກະເວລາເຮົາປວດແຂ້ວປວດຫຍັງ ເຮົາສາມາດຫຍ້ຳໆກິນ, ແຕ່ວ່າເວລາເອົາມາກິນກັບລາບໄດ້ລົດຊາດ. ເປັນຄົນທີ່ມັກກິນອາຫານລາວ, ແຕ່ວ່າຄ່ອນຂ້າງມັກການປະສົມປະສານກັນລະຫວ່າງການປະສົມວັດຖຸດິບຂອງຕ່າງປະເທດ ແລ້ວກະລົດຊາດຈັດໆຂອງອາຫານລາວ. ພໍດີຫິວເຂົ້າ ພໍດີຂຶ້ນຫາເອື້ອຍນິ້ມ. ແລ້ວປົກກະຕິເມນູທີ່ວ່າຕົວເອງສາມາດເຮັດໄດ້ນີ້ເຮັດຫຍັງ? ໂອ້ ກະອາຫານແບບເກົາຫຼີໜ້ອຍໜຶ່ງ ຈີນໜ້ອຍໜຶ່ງ ໂດຍ ເປັນຕົ້ມໝີ່ບໍ? ສຳລັບທ່ານໃດທີ່ຕ້ອງການຢາກຈະຮຽນຮູ້ການປຸງແຕ່ງອາຫານ ງ່າຍໆ ສະບາຍໆ ສະໄຕເຊຟນາ ແລະ ຜູ້ຊ່ວຍນິ້ມ ສາມາດຕິດຕາມພວກເຮົາສອງຄົນໄດ້ໃນລາຍການ Smile Kitchen ຊິມໄປຍິ້ມໄປ ຜ່ານຊ່ອງທາງ Facebook Fanpage Zatt Fashion TV.